ເຮົາສອງເຄືອບ້ານໂທລະທີ ລອນໂທລະທີເມືອງໂຂງ ແຫ່ງຈຳປາສັກເນາະ ໄດ້ເຮົາມາຣີວິວໃນການທີ່ວ່າເຮົາຊິພາຍເຮືອແຫຼະ ມາຣີວິວໃນຮ້ານຂາຍເຄື່ອງເນາະ ມາຊົມກັນໄດ້ເນາະ ມາເບິ່ງກັນໄດ້ໄປ. ຫຼືວ່າຕາມມາເລີຍເນາະນີ້ ຮ້ານຂາຍເຄື່ອງຫຼາຍ. ມີອ້ອຍ ຄົນຫຼາຍ ເສື້ອຜ້າໂຕລະ 10-20 ພັນ ໃຜມີລູກມີຫຼານມາຊື້ໄດ້ເດີ ເພິ່ນຂາຍແບບລາຄາປົກກະຕິ. ແຕ່ວ່າຄຶກຄື້ນແຮງເນາະປີນີ້ເນາະ ຕ່າງທຸກປີ ຕ່າງທຸກປີ ແຕ່ວ່າປີນີ້ມີຄົນຫຼາຍມາກໜ້າຫຼາຍຕາມາ. ດຽວເຮົາຈະພາຍ່າງຕໍ່ໄປອີກ. ເອົາ ແລ້ວເຮົາຊິມາຂໍສຳພາດເພິ່ນເນາະ ວ່າຂາຍດີບໍ່? ສະຫວັດດີອ້າຍ ຂາຍດີບໍ່? ມາຂາຍສວນກັນຕົວນີ້ນີ້ ຂາຍບໍ່ດີ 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 ຄົນບໍ່ຫຼາຍປານໃດບໍ່? ບໍ່ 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 ແຕ່ວ່າເພິ່ນວ່າຂາຍບໍ່ດີ ຟັງເບິ່ງຕອນແຕ່ເລີກຊ່ວງເຮືອເດີ ເພິ່ນວ່າເດີ. ເຈົ້າຢູ່ບ້ານໃດນີ້ນະ? ຢູ່ຕົວທີ່ ບໍ່ທັນໄດ້ອາບນ້ຳ ບໍ່ທັນໄດ້ອາບນ້ຳບໍ່? ມາເບິ່ງກ່ອນ. ໂອ້ ແນ່ ຄືວ່າໃຜມີລູກນ້ອຍມາຢາກຫຼິ້ນປືນຫຼິ້ນຜາ ມີບັກບ້ານຫຼິ້ນ ມາອຸດໜູນຮ້ານເພິ່ນໄດ້ເດີນີ້ເດີ. ນີ້ຮ້ານຜູ້ສາວນີ້ເດ້ ຮ້ານເພິ່ນນີ້ ແມ່ນບໍ່? ໂອ້ ບໍ່ແມ່ນເວີຍ ເພິ່ນຊື້ເຄື່ອງກັນ. ໂອ້ ເວົ້າວ່າແຕ່ຮ້ານເພິ່ນບໍ່ແມ່ນຊ້ຳ. ແຕ່ວ່າສະຫາຍນີ້ອາບນ້ຳແລ້ວບໍ່? ອາບແລ້ວ ອາບແລ້ວ ອາບໄປແຕ່ບ້ານນີ້ເດ້ ມັນໜາວ ຍາມເຊົ້າບໍ່ໄດ້ອາບ. ແຕ່ວ່າເບິ່ງໄວ້ເດີ ສອງມື້ແລ້ວບໍ່ທັນໄດ້ອາບນ້ຳນີ້. ໂອ້ຍ ໄປຫາຜູ້ບ້ານ. ຫຼືວ່າເຮົາຈະມາສຳພາດຂາຍແກຣມເດີ ໂອມຕິນ. ສະບາຍດີນ້ອງສາວ ຢາກຂາຍດີຢູ່ບໍ່? ບໍ່ ບໍ່ ຂາຍບໍ່ດີ ຂາຍບໍ່ດີ. ເປັນໄງ ອາກາດມັນໜາວບໍ່ ຫຼືວ່າອາກາດມັນຮ້ອນ? ແມ່ນ ມັນລົມ ແບບວ່າມັນລົມແຮງ. ແພ້ ຈະບໍ່ແພ້ຢາຍນີ້ມັນເລີກ ໄປ ມັນບໍ່ທັນໄດ້ຮອດເວລາເຂົາມາຊື້ເນາະ ເດັກນ້ອຍທັນໄດ້ມາເນາະ. ເຈົ້າກໍມາຊື້ ເຈົ້າມາຊື້ຊ່ອຍຂ້ອຍແດ່ຕິ. ຈັກໜ້ອຍ ຈັກໜ້ອຍ. ໂອເຄ ໂອເຄ. ເພິ່ນວ່າຂາຍບໍ່ດີ ເພິ່ນວ່າລົມມັນຍັງແຮງ ເດັກນ້ອຍມັນຍັງໜາວຢູ່ ເພິ່ນວ່າ. ໄປ ເຮົາຕິດຕາມໄປຮ້ານອື່ນເດີ ແຕ່ວ່າຮ້ານນີ້ຂາຍບໍ່ດີເດີ. ເຮົາມາຣີວິວເດີ ຮ້ານອ້າຍເຮົາເອງເດີນີ້ເດີ ຄືວ່າມີອາຫານຫຼາຍສິ່ງຫຼາຍຢ່າງ. ຂໍສຳພາດໜ່ອຍເດີ ຂາຍດີບໍ່ຊ່ວງນີ້? ຂາຍດີ ຂາຍດີ ຂາຍດີບໍ່? ຄືວ່ານີ້ ປີ້ງໄກ່ເດີ ປີ້ງໄກ່ສາມໄມ້ 5 ພັນ. ນີ້ ຂ້າງນີ້ກໍແມ່ນຮ້ານອ້າຍເນາະ ຂ້າງນີ້ກໍແມ່ນຮ້ານນ້ອງສາວເນາະ. ແຕ່ວ່າຈະໄດ້ນີ້ ຂາຍດີຢູ່ບໍ່ນີ້? ຂາຍດີຢູ່ບໍ່ຊ່ວງນີ້? ຂາຍດີ ຂາຍດີ. ຈະໄດ້ນີ້ ຮ້ານປີ້ງແມ້ບໍ່ນີ້? ເອົາ ຂໍສຳພາດໜ່ອຍ ຄາດກະວ່າມື້ນີ້ຊິໄດ້ຫຼາຍພໍປານໃດ? ປີ້ງໝາ ປີ້ງໝາ ປີ້ງໝາບໍ່? ປີ້ງໝາ. ຖືວ່າໃຜມັກປີ້ງໝາ ແບບປີ້ງໝາ ປີ້ງແບບຟານບ້ານ ກໍມາສະໜັບສະໜູນເດີ ທາງເຂົາແມ່ນຂາຍດີບໍ່ຄືນນີ້? ບໍ່ໄດ້ຂາຍບໍ່? ຈົນເມື່ອຍພຸ້ນ. ຂາຍດີໄດ໋ ຂາຍດີໄດ໋ ຈົນເມື່ອຍ. ມື້ນີ້ຊິຂາຍຕາມຄາດກະວ່າຂາຍດີບໍ່? ໂອ້ຍ ສະໜັບ. ໂອ້ ແຕ່ເປັນເມນູໂປດ ເມນູເດັດທາງຮ້ານ ມັນເປັນເມນູໃດນີ້? ແຕ່ວ່ານຳມາເລີຍ ນຳມາເລີຍ ແຕ່ວ່ານີ້ເຄື່ອງສຽງເພິ່ນ ຖືວ່າໃຫ້ນ້ອງທ່ານໃດທີ່ວ່າມັກໃນສຽງລຳສຽງເພງ ວ່າພາຍເຮືອພາຍແພ ແລ້ວຢາກມານັ່ງຫຼິ້ນຊົມບັນຍາກາດ ຫຼືວ່າເຂົ້າມາຫາເພິ່ນໄດ້ເນາະ. ເຮົາຊິມາສຳພາດເລີຍ. ຖືວ່າຄາດກະວ່າ ໂອ້ ນັກຂ່າວວະນີ້. ແມ່ນ ຖືວ່າ ໂອ້ ສົມບູນແບບບໍ່? ສຽງຕູ້ສຽງເພງ. ໂອ້ຍ ສົມບູນແບບ ກິນເບຍນີ້ເມົາ. ຝາກເຖິງລູກຄ້າແດ່ ແຕ່ວ່າ ຄັນເມົາ ຢາກຝາກເຖິງລູກຄ້າທີ່ວ່າພາຍເຮືອພາຍແພ ແລ້ວຢາກມາສະໜັບສະໜູນ ຢາກມາອຸດໜູນແດ່. ໂອ້ຍ ມາ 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 ມາ. ຖືວ່າເມນູຫຼັກ ເປັນເມນູຫຼັກປະຈຳຮ້ານ ແມ່ນເມນູຫຍັງ? ໂອ້ຍ ເຝີ ເຝີ ເຝີຢ່າງດຽວບໍ່? ໂອ້ຍ ມີຫຼາຍ ສຽບເອັນນີ້ທັງ ສຽບເອັນ ສຽບເອັນ ສຳລັບຂອງແກ້ມເນາະ. ຂອງແກ້ມ ຖືວ່າອຸດໜູນເພິ່ນໄດ້ເດີ ໃນເຂດທີ່ວ່າເຂົາຂາຍເຄື່ອງໃນງານຊ່ວງເຮືອບ້ານລອນທໍລະທີ ເມືອງໂຂງ ແຂວງຈຳປາສັກ. ເຫັນວ່າ ໂອ້ ຄົນກໍເລີ່ມແຫ່ເຂົ້າມາແລ້ວ ຄົນແບບຫຼາກຫຼາຍຕາເຂົ້າມານີ້ ແຕ່ວ່າຍັງບໍ່ທັນໄດ້ເຫັນຜູ້ສາວນະ ມີແຕ່ເຫັນແຕ່ຄົນບ້ານເຮົາເອງ. ນີ້ ໃຜຢາກກິນສົ້ມປາແຊບນີ້ ມາສະໜັບສະໜູນຮ້ານເພິ່ນເດີນີ້ ຮ້ານຢູ່ ເ ເລີຍຊ່ວງເຮືອມາໜ້ອຍໜຶ່ງນະ ໃນເຂດຊ່ວງເຮືອນີ້ແຫຼະ. ແຕ່ວ່ານ້ອງນ້ອຍ ແຊບບໍ່ ຮ້ານເພິ່ນນີ້? ແຊບ ແຊບເນາະ ແຊບ ແຊບ ແຊບ. ກໍມາອຸດໜູນເພິ່ນແດ່ເດີ ເຂົ້າປຸ້ນແຊບ ໝີ່ແຊບນີ້ ເພິ່ນຂາຍໝີ່ ຂາຍເຂົ້າປຸ້ນເດີນີ້. ສົ້ມປາກໍມີເດີພີ່ນ້ອງ ສົ້ມປາກໍມີ. ນີ້ ແມ່ຄ້ານີ້ກໍເປັນຕາແຊບຢູ່. ບໍ່ແມ່ນແຊບແຕ່ປາກເດີ. ສົ້ມປາມີເບິດ ບ້ານໂຄກບ້ານຫຍັງ ຢາກກິນສົ້ມປູສົ້ມປາມາໄດ້ເລີຍ. ດຽວເຮົາຈະພາຍ່າງມາອີກແຫຼະ. ຖືວ່າຮ້ານຂາຍເຄື່ອງຫຼາຍໆ. ນີ້ເຈົ້າຂອງວົງດົນຕີ ເພິ່ນວົງດົນຕີໃຫຍ່ ເພິ່ນມີຫຍັງຕິດຕໍ່ມາເດີ. ແຕ່ວ່ານີ້ຄືວ່າຮ້ານອ້ອຍນີ້ ມັນເຮັດຄວາມສະດວກສະບາຍໃຫ້ເຮົານີ້ ມີປອກເປືອກອອກໃຫ້ອີກນີ້ ຖົງ 10 ພັນ. ແຕ່ວ່າຮ້ານນີ້ໃນແຖວຊ່ວງເຮືອນນີ້ ຍ່າງຫາເພິ່ນໄດ້ເດີ. ໂຕເປັນລຳກໍມີ ໂຕເປັນລຳກໍມີ ໝາກມັນເຜົາກໍມີ. ໂຕເປັນຖົງນີ້ເພິ່ນຂາຍຖົງ 10 ພັນເດີ. ໃຜຢາກຊື້ໄປຝາກລູກຝາກເມຍ ຝາກນ້ອງຝາກນຸ່ງ ຫຼືວ່າຝາກມາອຸດໜູນເພິ່ນໄດ້. ກໍວ່າເຮົາຊິພາຣີວິວດ້ວຍນີ້ ເຂົ້າຜັດກໍມີນີ້ ແຕ່ວ່າບໍ່ເຫັນເຈົ້າຂອງຮ້ານເລີຍ. ເຈົ້າຂອງຮ້ານໄປໃສ? ເດັກນ້ອຍກໍມ່ວນນະ ເຫຼັ້ນດິງດຶງດິງດຶງຢູ່ພຸ້ນ. ກໍວ່າເຫຼັ້ນດິງດຶງ ເດັກນ້ອຍບ້ານເຮົາມ່ວນແຮງ. ແລ້ວເຮົາຈະພາຍ່າງມາເລື້ອຍໆ ໃນເຂດທີ່ວ່າ ໃນເຂດບຸນຊ່ວງເຮືອບ້ານເຮົາ ກໍມີຮ້ານຂາຍເຄື່ອງຫຼາຍ. ໂອ້ຍ ນີ້ຜູ້ສາວກະ ຜູ້ສາວມາກັບຜົວເຂົາຫັ້ນແຫຼະ. ຢາສູບລະຊອງເທົ່າໃດວະນີ້? ມີຢາສູບກໍມີເດີນີ້ ລູກຊອກລູກຊີ້ນທອດນີ້. ຂໍສຳພາດຈັກໜ່ອຍ ຈະຂາຍດີບໍ່ຊ່ວງນີ້? ບໍ່ ຂາຍບໍ່ດີ. ເຈົ້າມາມື້ນີ້ບໍ່ ລະມາແຕ່ວານນີ້? ມາວານນີ້. ຈະຂາຍແບບໃດ? ໄມ້ເທົ່າໃດນີ້? ໄມ້ 10 ພັນ. ໄມ້ 10 ພັນ ໄມ້ 10 ພັນເບິດບໍ່? ບໍ່ 5 ພັນກໍມີ. 5 ພັນກໍມີ. ນີ້ຖືວ່າໄມ້ເທົ່າໃດ? 5 ພັນ. ແມ່ນ. ໃນຖາດນີ້ແມ່ນໄມ້ 5 ພັນແມ່ນບໍ່? ບໍ່ ນີ້ 10 ພັນ ນີ້ 5 ພັນ. ແຕ່ວ່າຈະໄປຂາຍງານໜຶ່ງ ງົບປະມານຫຼາຍປານໃດ ໄດ້ກຳໄລດີຢູ່ບໍ່? ບໍ່ ໄດ້ກຳໄລໜ້ອຍດຽວ ບໍ່ໄດ້ຫຼາຍດອກ. ແມ່ນ. ແຕ່ພໍໄປພໍມາຢູ່. ແມ່ນ. ແຕ່ບໍ່ຫຼຸບທຶນ ແຕ່ວ່າພໍໄດ້ກຳໄລໜ້ອຍໜຶ່ງ. ແມ່ນໆ. ຖືວ່າເພິ່ນ ໃຜກາຍໄປກາຍມາກໍມາອຸດໜູນເພິ່ນແດ່ເດີ. ຫັ້ນ ຢູ່ເໜືອໝູ່ດອກ ເໜືອສຸດໝູ່. ຖືວ່າເຮົາຣີວິວແລ້ວ ສຸດບໍ່ໄດ້ແລ້ວ ເຮົາຊິກັບໄປຄືນເດີ.